ເຮີ້ຍ. ແມ່ນຫຍັງເຮີ້ຍ? ເຈົ້າຢູ່ເຮືອນເດີ. ເຈົ້າຊິໄປໃສ? ຂ້ອຍຊິອອກໄປສີເຂົ້າ. ເອົ້າ ເຂົ້າກິນຢູ່ເຮືອນເຮົາຄືຍັງຫຼາຍຢູ່ ສະມາຊິໄປສີ? ໂອ້ຍ ວ່າຊິໄປສີໃຫ້ພວກຫັ້ນ ຮຸ່ງຈະເລີນ. ເອົ້າ ຊິໄປສີໃຫ້ເຂົາເຮັດອີ່ສັງ? ເຂົາດີ. ເຂົາດີອີ່ສັງດຽວນີ້ຫັ້ນ ສະມາຊິໄປສີເຂົ້າສີນ້ຳໃຫ້ເຂົາ? ກະດີຫັ້ນແຫຼ້ວ ມື້ວານນີ້ຂ້ອຍຂຶ້ນເມືອປາກເຊ ຂ້ອຍກະເລາະນຳຕະຫຼາດຕະເລພຸ້ນ ຈົນໄປຮອດແຖວຫຼັກ 8 ໃຕ້ພຸ້ນ ພໍດີຍ່າງກາຍຮ້ານຮຸ່ງຈະເລີນ. ພໍແຕ່ຂ້ອຍຍ່າງກາຍເທົ່ານັ້ນແຫຼະ ພະນັກງານເຂົາກໍແລ່ນລູ່ອອກມາ ດຶງແຂນຂ້ອຍເຂົ້າໄປໃນຮ້ານ ແລ້ວກໍຖາມຂ້ອຍ ຊິເອົາຫຍັງບໍ່ ຊິເອົາຫຍັງບໍ່ ເລືອກເອົາໂລດເດີ. ເຈົ້າກໍເບິ່ງເອົາຕິ ຂະໜາດບໍ່ຮູ້ຈັກກັນກັບເຂົາລະຫັ້ນ ເຂົາຍັງຢາກໃຫ້ນັ້ນຢາກໃຫ້ນີ້ຂ້ອຍ. ເຂົາບອກວ່າໃຫ້ຂ້ອຍເລືອກເອົາໝົດໂລດ ສິ່ງຂອງໃນຮ້ານຫັ້ນ ຂ້ອຍຢາກໄດ້ຫຍັງເລືອກເອົາໂລດ ໂຕະຕັ່ງຕູ້ເຕັນຕຽງ. ປາໂທ້ ສະມາຊິດີແທ້ ເຄື່ອງໃນຮ້ານເຂົາຫຼາຍຢູ່ບໍ່? ຫຼາຍ ເຄື່ອງໃນຮ້ານເຂົາຫັ້ນ ໝໍ້ແຫກແຕກກະໂປ ເຄື່ອງໄຟຟອກ ເຄື່ອງໄຟຟ້າ ມີຄົບເບິດ. ເສື່ອນອນກໍມີ ຕຽງນອນກໍມີ ຕູ້ກໍມີ ໂຕະຕັ່ງເຕັນ ມີຄົບເບິດ ບໍ່ແມ່ນວ່າເວົ້າເດີ. ໂດຍສະເພາະເສື່ອນອນຫັ້ນ ຊື້ໜຶ່ງແຖມໜຶ່ງໃດ໋ ຮ້ານເຂົານີ້. ຕອນເຂົາດຶງແຂນຂ້ອຍໄປຫັ້ນ ເຂົາບອກຂ້ອຍວ່າ ຄັນຢາກໄດ້ຫຍັງໃຫ້ເລືອກເອົາໂລດ. ກະດຽວວ່າຂອງເຂົາໄວ້ຂາຍ ເຂົາສະມາຊິໃຫ້ເຈົ້າເຮີ້ຍ. ກະຈັ່ງວ່າຂ້ອຍວ່າຫັ້ນຕິ ຈັກແມ່ນເຂົາຖືກສະໂຫຼກອີ່ສັງກັບຂ້ອຍ. ແລະເຈົ້າໄດ້ເອົາອີ່ສັງແດ່? ໂອ້ຍ ຂ້ອຍກໍບໍ່ກ້າເອົາອີ່ສັງດອກ ຂ້ອຍກໍເກງໃຈເຂົາແຫຼະເນາະ. ແຕ່ກໍຍອມຮັບຈິດໃຈຂອງເຂົາ ເຂົາໃຈດີອີ່ຫຼີ. ຂະໜາດບໍ່ຮູ້ຈັກກັບເຮົາ ເຂົາຍັງຊິໃຫ້ເຄື່ອງເຮົາ. ແຕ່ວ່າຂ້ອຍຊິໄປສີເຂົ້າຈັກຫ້າຫົກສອບນີ້ ພໍໄດ້ໄປຢາຍໃຫ້ເຂົາເດີ. ຢູ່ເຮືອນເດີເຈົ້າເດີ.